ກາບສະບາຍດີທຸກຄົນເຊັ່ນເຄີຍເນາະ, ມື້ນີ້ກໍມາຢູ່ກັບຊ່ອງໄອແລ Channel ເຊັ່ນເຄີຍເນາະ. ດຽວມື້ນີ້ຂ້ອຍກໍຈະມາສອນການໃຊ້ເຕັກນິກເທຣດເນາະ, ກໍຄືມືໃໝ່ ແລະ ມືເກົ່າເນາະ ກໍສາມາດນຳໃຊ້ໄດ້ເນາະ ເຕັກນິກເນາະ. ໂດຍການທີ່ເຮົາຈະນຳໃຊ້ ກໍຄືເຮົາຈະນຳໃຊ້ງົບ35 ຫຼືວ່າ36ຫຼຽນເນາະທຸກຄົນເນາະ. ໃຫ້ເຮົາເຂົ້າທີ່ໜ້າຕະຫຼາດເລີຍເນາະ. ທີ່ຂ້ອຍໃຊ້ເທຣດມື້ນີ້ກໍຈະເປັນ Alinabo ເນາະທຸກຄົນ, Alinabo VIP ເນາະ. ເຊິ່ງຕະຫຼາດໂຕນີ້ຈະເປັນຕະຫຼາດອັນຂອງກະດານຫວຽດນາມເນາະ, ແຕ່ກໍບໍ່ຮູ້ດອກເນາະ. ແຕ່ຄລິບວິດີໂອນີ້ກໍບໍ່ແມ່ນການແນະນຳ ຫຼືວ່າຊັກຊວນແມ່ນຫຍັງໃດເນາະ, ໃຫ້ທຸກຄົນອັນພິຈາລະນາໃນການອັນເບິ່ງເນາະ. ສ່ວນໃຜທີ່ເຂົ້າມາກໍຢ່າລືມກົດໄລກົດຕິດຕາມໃຫ້ແດ່ເນາະ, ເພື່ອເປັນກຳລັງໃຈການເຮັດຄລິບຕໍ່ໄປເນາະ. ໂອເຄເນາະທຸກຄົນ, ເຕັກນິກມື້ນີ້ກໍຄືຈະເປັນເຕັກນິກເທຣດຕາມແທ່ງທຽນເນາະທຸກຄົນ. ເທຣດຕາມແທ່ງທຽນກໍຄືເທຣດແບບໃດເນາະ? ຄືມັນງ່າຍເນາະທຸກຄົນເນາະ, ບອກງ່າຍເລີຍເນາະ, ແລ້ວກະບອກເລີຍວ່າສາມາດເຮັດກຳໄລໄດ້ເນາະ. ເຊິ່ງຂ້ອຍກະໃຊ້ທຸກມື້ເນາະທຸກຄົນ, ຂ້ອຍກະໃຊ້ເຕັກນິກໂຕນີ້ນຳເນາະ ເຂົ້າມາຊ່ວຍເນາະ. ເຊິ່ງໃນການໃຊ້ກໍຄືເຮົາຈະນຳໃຊ້, ຂ້ອຍແນະນຳໃຫ້ນຳໃຊ້ງົບ35ຫຼຽນເນາະທຸກຄົນ, ງົບ35ຫຼຽນຂຶ້ນໄປເນາະ ສາມາດນຳໃຊ້ໄດ້ເນາະ. ໂອເຄທຸກຄົນເນາະ, ບໍ່ເວົ້າຍາວເນາະ, ດຽວເຮົາກໍຈະມາເລີ່ມເລີຍເນາະ. ອໍເດີແລກຂ້ອຍກໍຈະໄປສູນເນາະ, ຂໍໂທດເນາະ, 1.03ເນາະທຸກຄົນ. ໃຫ້ເຮົາບວກມາໃຫ້ໄດ້ອັນ1ຫຼຽນເນາະ. ໂອເຄເນາະ, ເຮົາຈະມາໄປທີ່ອໍເດີທີສອງເລີຍເນາະ. ເພາະວ່າເຕັກນິກໂຕນີ້ກະມືໃໝ່ ຫຼືວ່າມືເກົ່າເນາະ ສາມາດນຳໃຊ້ໄດ້ເນາະທຸກຄົນເນາະ. ມັນຊິໄດ້ຜົນເນາະ, ຂ້ອຍບອກເລີຍເນາະ, ສຳລັບຄົນທີ່ແບບວ່າຂີ້ກຽດ ຢາກແບບວ່າຄ້ານແບບວິເຄາະເນາະ, ກໍນຳໃຊ້ເຕັກນິກໂຕນີ້ໄດ້ເນາະທຸກຄົນ. ງ່າຍໆເລີຍເນາະ ວິທີນຳໃຊ້. ໂອເຄເນາະທຸກຄົນ, ເຮົາຈະມາເລີ່ມອໍເດີຕໍ່ໄປແລ້ວເນາະ. ຖ້າມັນແດງເຮົາຈະຕາມແດງເນາະ, ຖ້າມັນຂຽວເຮົາຕາມຂຽວເນາະທຸກຄົນ. ອໍເດີນີ້ເນາະ, ມາເບິ່ງວ່າເຮົາຈະສາມາດເຮັດກຳໄລແນວໃດເນາະ. ເຊິ່ງຂ້ອຍຕັ້ງເວລາຢູ່ທີ່ ຖ້າຮອດອັນ ບໍ່ແມ່ນເນາະ, ຖ້າຮອດອັນ18ໂມງເນາະທຸກຄົນ, 18ໂມງ10ເນາະ ຂ້ອຍຈະຢຸດເລີຍເນາະ, 18ໂມງ10ນາທີຂ້ອຍຈະຢຸດເນາະ. ມາເບິ່ງວ່າຂ້ອຍຈະບວກເທົ່າໃດເນາະທຸກຄົນເນາະ. ໂອເຄທຸກຄົນເນາະ, ອໍເດີນີ້ຂ້ອຍກໍຕາມເຊລເລີຍເນາະ, ຂ້ອຍກໍຈະຂາຍເລີຍເນາະ. ໂອ້ຍ ໂອ້ຍ ກົດສອງເທື່ອເນາະທຸກຄົນ, ຂໍໂທດ. ກົດມືລັ່ນເນາະ, ກົດຖືກສອງເທື່ອເນາະ, ບໍ່ເປັນຫຍັງເນາະ. ມາເບິ່ງນຳກັນເນາະ. ແຕ່ອັນຂ້ອຍໃຊ້, ຂ້ອຍຢາກບອກໃຫ້ທຸກຄົນເອົາເງິນເຢັນມາເທຣດເນາະທຸກຄົນ, ບໍ່ໃຫ້ເອົາເງິນຮ້ອນມາເທຣດເນາະ. ເພາະວ່າເປັນເງິນທີ່ແບບວ່າເຮົາສາມາດແບບວ່າເສຍກະໃຫ້ເຮົາແບບບໍ່ຮູ້ສຶກຫຍັງເນາະທຸກຄົນເນາະ. ກໍຄືຕອນນີ້ຂ້ອຍເອົາເງິນເຢັນມາເທຣດເນາະທຸກຄົນ. ມາເບິ່ງນຳກັນເລີຍເນາະ. ເຊິ່ງຂ້ອຍນຳໃຊ້ອັນຢູ່ທີ່36ຫຼຽນ. ໂອເຄທຸກຄົນເນາະ, ອໍເດີແລກເຮົາກໍວິນແລ້ວເນາະ. ມາເບິ່ງອໍເດີທີສອງເນາະ. ອໍເດີມື້ກີ້ຂ້ອຍກົດ ຖືວ່າມັນ ຂ້ອຍລືມເນາະທຸກຄົນ, ຂ້ອຍກົດແບບວ່າມັນໄປຖືກສອງອໍເດີເນາະທຸກຄົນ. ຂ້ອຍກໍໃຊ້ວິທີການຄູນເງິນເນາະທຸກຄົນ. ກໍຄືຖ້າອໍເດີນີ້ພາດເນາະ, ຂ້ອຍກໍຈະໄປທີ່3.2ເນາະ. ມາເບິ່ງກັນເນາະທຸກຄົນເນາະ, ເພາະວ່າເຕັກນິກໂຕນີ້ກະງ່າຍໆເນາະທຸກຄົນ. ດຽວຂ້ອຍຈະລອງໃຊ້ໃຫ້ທຸກຄົນເບິ່ງເນາະວ່າມັນໄດ້ຜົນແທ້ບໍ່ເນາະ. ມັນກະອາດຊິໄດ້, ສ່ວນຫຼາຍມັນກະໄດ້ຜົນເນາະທຸກຄົນ. ໂອເຄ ກົດຊື້ເລີຍ, ບາຍແລ້ວເນາະທຸກຄົນ, ກົດບາຍເລີຍດຽວນີ້. ເພາະວ່າຍ້ອນຫຍັງເນາະ? ເພາະວ່າມັນຈະບໍ່ມີເນາະ ທີ່ແທ່ງທຽນແບບວ່າມັນຈະສະຫຼັບກັນໄປຕະຫຼອດເນາະ, ມັນຕ້ອງອັນວິນຢູ່ແລ້ວເນາະທຸກຄົນເນາະ. ມັນເປັນກົດເກນທຳມະຊາດເນາະ. ມາເບິ່ງອໍເດີທີສອງແລ້ວເນາະທຸກຄົນ, ເພາະວ່າຕອນນີ້ເຮົາກໍບວກວ່າມື້ກີ້ ກໍດີແຕ່ມັນບວກເຂົ້າມາເນາະ, ເພາະວ່າອັນແບບວ່າຕະຫຼາດມັນ ມື້ກີ້ຂ້ອຍລືມເນາະ, ຂ້ອຍກົດມັນໄດ້ສອງເທື່ອເນາະ. ໂອເຄເນາະ, ບໍ່ເປັນຫຍັງເນາະ, ຖືວ່າພາດເນາະ ອໍເດີທີສອງ. ຂ້ອຍກໍຈະຄູນເງິນຄືຂ້ອຍເວົ້າເນາະ. ມາເບິ່ງທຸກຄົນ, ມາເບິ່ງວ່າຂ້ອຍ ມັນໄດ້ຜົນຢູ່ບໍ່ ອັນວິທີໂຕນີ້ເນາະ, ເຕັກນິກໂຕນີ້ເນາະ. ຕາມຂ້ອຍໃຊ້ມາກໍຖືວ່າໄດ້ຜົນເນາະທຸກຄົນເນາະ. ແຕ່ຖ້າມັນຖືກຕອນຕະຫຼາດສະຫຼັບນີ້ ມັນກໍສະຫຼັບເນາະ, ແຕ່ວ່າມັນກໍກັບມາບວກຄືເກົ່າເນາະທຸກຄົນ. ເຮົາມີແຕ່ວ່າຄູນເງິນເນາະ. ອໍເດີຕໍ່ໄປເນາະ, ຖ້າພາດຂ້ອຍກໍຈະໄປ6.4ເນາະທຸກຄົນ. ມາເບິ່ງອໍເດີຕໍ່ໄປເລີຍເນາະ. ໂອເຄທຸກຄົນເນາະ, ເຮົາຈະຕາມຊື້ຂຶ້ນໄປແລ້ວເນາະ, ອໍເດີນີ້ເຮົາຕາມຊື້ຂຶ້ນໄປເລີຍ. ເພາະວ່າຂ້ອຍຈະໃຊ້ເຕັກນິກແບບວ່າເທຣດຕາມແທ່ງທຽນເນາະ, ກໍຄືຂ້ອຍຈະບໍ່ສວນເນາະ. ເຖິງວ່າຂ້ອຍຈະໝັ້ນໃຈວ່າມັນຈະລົງແດງກໍຢ່າເນາະ, ຂ້ອຍກໍຈະຕາມຊື້ຂຶ້ນໄປເນາະ, ເພາະວ່າຂ້ອຍຈະນຳໃຊ້ເຕັກນິກໂຕນີ້ໃຫ້ທຸກຄົນເບິ່ງເນາະ ວ່າມັນຈະໄດ້ຜົນບໍ່. ເພາະວ່າຕອນນີ້ເຮົາມາໃຊ້ຕອນຕະຫຼາດມັນບໍ່ງາມເນາະທຸກຄົນ, ມັນກໍອາດຊິມີແບບວ່າ ແບບການຜິດພາດໜ້ອຍໜຶ່ງເນາະ, ແຕ່ວ່າມັນກະ ຕາມຂ້ອຍເບິ່ງນີ້ ມັນກະຈະວິນຢູ່ເນາະ, ມັນກະຈະບໍ່ມີດອກພາດຫົກ ເຈັດ ແປດໄມ້ຕິດເນາະ, ເພາະວ່າມັນກະຈະວິນຢູ່ເນາະ. ໂອເຄເນາະ, ໂຕນີ້ຖືວ່າເປັນໄມ້ທີສາມເນາະທຸກຄົນເນາະ. ໂອເຄ, ຖ້າມັນບວກລະໃຫ້ທຸກຄົນໄປໜຶ່ງຄືເກົ່າເນາະທຸກຄົນ, ໄປ1.03 ຫຼືວ່າຄືມັນໄດ້ອັນໜຶ່ງອໍເດີໃຫ້ກຳໄລຈາກ1ຫຼຽນກະຫຼາຍແລ້ວເນາະ. ສຳລັບຖ້າເຮົາມາຕີເປັນເງິນກີບຂອງເຮົາເນາະ ກະຕົກຢູ່ອັນ20ປາຍແລ້ວເນາະ, ກະຖືວ່າ ມັນກະບໍ່ຫຼາຍ ແລ້ວກະບໍ່ໜ້ອຍ ກະເປັນງົບທີ່ແບບວ່າເຮົາໄດ້ພໍສົມຄວນເນາະທຸກຄົນ. ເຮົາບໍ່ຄວນໂລບເນາະ ເພາະວ່າໃຜທີ່ໂລບມັນອາດຈະບໍ່ລອດເນາະ ຢູ່ກັບຕະຫຼາດໂຕນີ້ເນາະ. ໂອເຄທຸກຄົນ ອໍເດີນີ້ຂ້ອຍກະເຊລເລີຍເນາະ ກະຄືຕາມຂາຍເລີຍເນາະ ເພາະວ່າຂ້ອຍຈະຕາມສີແທ່ງທຽນນະເນາະ ເຖິງວ່າຂ້ອຍຈະໝັ້ນໃຈວ່າມັນຂຶ້ນກະຢ່າເນາະ ແຕ່ຂ້ອຍກະຈະຕາມຂາຍເນາະ. ມາເບິ່ງນຳກັນເລີຍເນາະ ເພາະວ່າຂ້ອຍຈະເທຣດໃຫ້ທຸກຄົນລອງເບິ່ງເນາະ ວ່າມັນຈະໄດ້ຜົນແດ່ບໍ່ເນາະ. ແຕ່ວ່າຕອນນີ້ເພາະວ່າຂ້ອຍກະບວກຢູ່ເນາະທຸກຄົນ ຂ້ອຍໄປສາມໄມ້ ກະຖືວ່າພາດໄມ້ໜຶ່ງເນາະ. ມາເບິ່ງໄມ້ທີສີ່ເລີຍເນາະທຸກຄົນ ວ່າມັນຈະເປັນຈັ່ງໃດເນາະ ໄມ້ທີສີ່. ຖ້າພາດອໍເດີນີ້ ຂ້ອຍກະຈະໄປ 3.2 ຄືເກົ່າເນາະທຸກຄົນ. ໂອເຄເນາະທຸກຄົນ ແຕ່ວ່າອັນນີ້ເປັນໄມ້ທີສີ່ເນາະທຸກຄົນ ໄມ້ທີສີ່ກະວິນອີກເນາະທຸກຄົນ ແຕ່ວ່າເຮົາກະບວກມາຫຼາຍຢູ່ເນາະ ເຮົາກະໄປຄືເກົ່າອີກເນາະ 1.03 ເນາະທຸກຄົນ. ການເທຣດເນາະທຸກຄົນ ໂຕນີ້ເໝາະສຳລັບມືໃໝ່ ຫຼືວ່າມືເກົ່າທີ່ແບບວ່າ ແບບຍັງບໍ່ຮູ້ການວິເຄາະເນາະທຸກຄົນ ໃຫ້ໃຊ້ແບບເທັກນິກໂຕນີ້ກະໄດ້ເນາະທຸກຄົນ ເຂົ້າຊ່ວຍເນາະ ເພາະວ່າມັນຈະເພີ່ມໃຫ້ເຈົ້າແບບບໍ່ມີແບບ ອີ່ຫຍັງກໍບໍ່ມີແບບວ່າ ໄປຄຳນວນໄປຄິດອີ່ຫຍັງ. ໂອເຄທຸກຄົນ ອໍເດີນີ້ເຮົາຈະຕາມຊື້ຂຶ້ນໄປເນາະ ຕາມຊື້ຂຶ້ນໄປແລ້ວເນາະ ອໍເດີນີ້. ມາເບິ່ງນຳກັນເນາະ ເພາະວ່າຂ້ອຍຕາມຊື້ຂຶ້ນໄປເນາະ ຂ້ອຍຈະເທຣດຕາມສີແທ່ງທຽນນະເນາະທຸກຄົນ. ເຮົາຈະເທຣດແບບເຢັນໆ ແລ້ວກະຄູນເງິນໄປເນາະ ຖ້າພາດເຮົາກະຈະຄູນເງິນເນາະທຸກຄົນ. ຖ້າບວກນີ້ຂ້ອຍກະບໍ່ແນະນຳໃຫ້ຄູນເງິນເນາະທຸກຄົນ ໃຫ້ເດີນສະເໝີໄປເນາະ. ເຮົາເດີນສະເໝີມັນອາດຈະບໍ່ເຫັນກຳໄລຫຼາຍເນາະ ແຕ່ວ່າມັນກະ ຖ້າມັນໄດ້ກຳໄລກະເປັນກຳໄລຂອງແທ້ ກຳໄລແທ້ໆເນາະທຸກຄົນເນາະ. ມາເບິ່ງອໍເດີນີ້ເນາະ ຖ້າພາດຂ້ອຍກະຈະໄປ 3.2 ເນາະ. ໂອເຄ ແຕ່ວ່າວິນໄປເນາະທຸກຄົນ. ໄປອໍເດີຕໍ່ໄປແລ້ວເນາະທຸກຄົນ. ອໍເດີນີ້ຂ້ອຍຈະໄປ 1.3 ເນາະທຸກຄົນ ເພາະວ່າຂ້ອຍກະບວກມາຫຼາຍຢູ່ເນາະ ຈາກງົບ 35 36 ເນາະ ແຕ່ວ່າຕອນນີ້ຂ້ອຍໄດ້ 49 ກະຖືວ່າຖ້າຕີເປັນເງິນກີບກະຈະລ້ານປາຍແລ້ວເນາະທຸກຄົນ ຖືວ່າລ້ານປາຍແລ້ວເນາະ. ໂອເຄທຸກຄົນ ອໍເດີນີ້ຂ້ອຍກະຈະຕາມຊື້ຂຶ້ນໄປເນາະທຸກຄົນ ກະບາຍນັ້ນເອງເນາະ. ຂ້ອຍຈະຕາມແທ່ງທຽນເນາະ ຂ້ອຍຈະບໍ່ ແບບວ່າຈະບໍ່ສວນເນາະ ເຖິງວ່າມັນຈະລົງແດງກະຢ່າເນາະ ແບບຂ້ອຍຈະເທຣດຕາມແທ່ງທຽນເລີຍເນາະ. ກະຂ້ອຍກະຖືວ່າເທັກນິກໂຕນີ້ເປັນເທັກນິກອັນທາງ FC ເພິ່ນຂໍມາເນາະ ກະເລີຍຈັດໃຫ້ເຂົາເບິ່ງເນາະ ວ່າມັນໄດ້ຜົນແດ່ບໍ່ເນາະ. ແຕ່ຂ້ອຍຢາກໃຫ້ອັນໃສ່ງົບ 35 ຫຼຽນເນາະ 35 ຫຼືວ່າ 36 ຫຼືວ່າ 312 ຫຼຽນເນາະທຸກຄົນເນາະ ຖືວ່າເໝາະໃນການເຮັດ ໃນການເກັບກຳໄລເນາະ ຖືວ່າອາດຈະດີເນາະ. ໂອເຄເນາະທຸກຄົນ ຖືວ່າບວກໄປວິນໆເລີຍເນາະ. ເຮົາຈະມາໄປອໍເດີຕໍ່ໄປແລ້ວເນາະ ອໍເດີຕໍ່ໄປເຮົາຈະໄປ 1.03 ອີກເນາະທຸກຄົນ. ເພາະວ່າຕອນນີ້ເຮົາກະໄດ້ຢູ່ທີ່ 50 ຫຼຽນເນາະທຸກຄົນເນາະ ເຮົາໄດ້ 50 ຫຼຽນເນາະ ຖ້າຕີເປັນເງິນກີບກະຖືວ່າກະລ້ານປາຍເນາະທຸກຄົນ ກະຖືວ່າຫຼາຍແລ້ວເນາະ ສຳລັບຂ້ອຍເນາະ ໂຕນີ້ເນາະ. ເພາະວ່າການຫາເງິນກະບໍ່ງ່າຍກະບໍ່ຍາກເນາະທຸກຄົນ ມັນບໍ່ເກີນຄວາມສາມາດຂອງເຮົາເນາະ. ໂອເຄທຸກຄົນ ອໍເດີນີ້ເຮົາຈະຕາມຊື້ຂຶ້ນໄປເນາະ. ເຊິ່ງຂ້ອຍກະຂໍໂທດນຳທຸກຄົນເນາະ ທີ່ບໍ່ໄດ້ແບບວ່າເຮັດຄລິບລົງເນາະ ເພາະວ່າກະບໍ່ມີເວລາເນາະ. ມື້ນີ້ກະມີເວລາແລ້ວ ກະເລີຍເຮັດຄລິບລົງໃຫ້ທຸກຄົນ ຫຼືວ່າ FC ໄດ້ເບິ່ງກັນເນາະ ເພື່ອໄປແບບ ໄປປັບໃຊ້ເນາະ ວ່າມັນຈະໄດ້ຜົນແດ່ບໍ່ເນາະ. ເທັກນິກໂຕນີ້ນະ ກະງ່າຍໆເນາະທຸກຄົນ ເຮົາບໍ່ຕ້ອງແບບວິເຄາະໃຫ້ຫຍຸ້ງຍາກ ຄືຕອນນີ້ເນາະ ມັນລົງມາ ຂ້ອຍກະບໍ່ໄດ້ແບບໃຈສັ່ນອີ່ຫຍັງເນາະ ເພາະວ່າເຮົາເທຣດແບບວ່າ ເທຣດແບບບໍ່ ອັນນີ້ເຂົາເອີ້ນວ່າເທຣດແບບບໍ່ມີອັນ ບໍ່ໄດ້ໃສ່ແບບ ເຮົາຈະໄປຕາມກົດເກນທຳມະຊາດເນາະ. ອັນນີ້ກະຄືກົດເກນທຳມະຊາດແນວໃດເນາະ ກະຄືແດງຕາມແດງ ຂຽວຕາມຂຽວເນາະທຸກຄົນເນາະ. ອໍເດີນີ້ຂ້ອຍກະຈະໄປ 2 ເນາະ 2.09 ເນາະທຸກຄົນ ເພາະວ່າຂ້ອຍຈະຄູນເງິນໄປເນາະ. ເຮົາຈະເທຣດຕາມອັນສີແທ່ງທຽນແຫຼະເນາະທຸກຄົນ ເທັກນິກໂຕນີ້ເນາະ. ດຽວຂ້ອຍກະຈະລອງເຂົ້າຕື່ມຈັກສອງອໍເດີ ສາມອໍເດີເນາະ ແລ້ວໃຫ້ທຸກຄົນລອງໄປປັບໃຊ້ເນາະ. ຖ້າທຸກຄົນເຫັນຄລິບນີ້ວ່າ ໂອ້ ມັນກະໄດ້ແທ້ເນາະ ໃຫ້ທຸກຄົນລອງປັບໃຊ້ເນາະ. ສ່ວນໃຜທີ່ຍັງບໍ່ໄດ້ຕິດຕາມກະຕິດຕາມເນາະ ກະເພື່ອທີ່ຈະບໍ່ໄດ້ພາດເນາະ ບໍ່ໄດ້ພາດຄລິບໃໝ່ໆ. ອໍເດີນີ້ເຮົາບໍ່ທັນໄປເນາະທຸກຄົນ. ໂອເຄ ມາຖ້າອໍເດີຕໍ່ໄປເລີຍເນາະ. ສ່ວນຫຼາຍຕະຫຼາດຄຣິບໂຕເນາະທຸກຄົນ ຖ້າໃຜແບບວ່າມີໃຈນິ່ງນະ ຂ້ອຍບອກເລີຍເນາະ ຢູ່ລອດເນາະ. ສ່ວນໃຜທີ່ແບບວ່າຢາກໃຈຮ້ອນເນາະ ອາດຈະມີແບບໂອກາດຜິດພາດເນາະທຸກຄົນ. ຂ້ອຍກະເຄີຍເປັນເນາະ ກະຄືຂ້ອຍກະເຄີຍຜິດພາດມາກ່ອນເນາະທຸກຄົນ ເພື່ອຈະມາຮອດຈຸດນີ້ໄດ້ເນາະ. ເຮົາກະສຶກສາໄປນຳກັນເນາະທຸກຄົນເນາະ. ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນ. ຂ້ອຍກະຈະໄປອີກສອງອໍເດີເນາະທຸກຄົນ ຫຼືວ່າສາມອໍເດີເນາະ. ມາເບິ່ງອໍເດີຕໍ່ໄປເລີຍ. ອໍເດີຕໍ່ໄປນີ້ ຖ້າມັນແດງ ຂ້ອຍຈະຕາມແດງແລ້ວເນາະທຸກຄົນ. ເຮົາເທຣດເທັກນິກໂຕນີ້ ສ່ວນຫຼາຍໃຈຈະບໍ່ຄ່ອຍສັ່ນເນາະທຸກຄົນເນາະ ເພາະວ່າເອົາເງິນຢຽນມາເທຣດເອງເນາະ ອີກຢ່າງ. ໂອເຄທຸກຄົນ ອໍເດີນີ້ເຮົາຈະຕາມເຊວເນາະ ຂາຍເນາະ ເຮົາຈະຕາມຂາຍເນາະ ເຊວເລີຍ. ມາລຸ້ນນຳກັນເນາະທຸກຄົນ ຖ້າພາດຂ້ອຍກໍຈະປັບເງິນແລ້ວເນາະ ຂ້ອຍກໍຈະຄູນເງິນແນວນີ້ເນາະທຸກຄົນ. ຂ້ອຍໄປອີກອໍເດີນີ້ ແລ້ວກໍໄປອີກອໍເດີໜຶ່ງ ແລ້ວຂ້ອຍກໍຈະຢຸດເລີຍເນາະທຸກຄົນ. ມາເບິ່ງນຳກັນເລີຍເນາະວ່າຈະເປັນຈັ່ງໃດເນາະ. ເພາະວ່າຕະຫຼາດຕອນນີ້ກໍຮູ້ສຶກຄ່ອນຂ້າງທີ່ເປັນຕະຫຼາດສະຫຼັບແລ້ວເນາະ ແຕ່ຂ້ອຍກໍຈະຕາມສີຂອງແທ່ງທຽນໄປແລ້ວເນາະທຸກຄົນ ແບບບໍ່ວິເຄາະໃຫ້ຫຍຸ້ງຍາກເນາະ. ໂອເຄເນາະ ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນ. ຂ້ອຍກໍຄູນເງິນຂຶ້ນເນາະທຸກຄົນ. ຖ້າອໍເດີຕໍ່ໄປຖ້າພາດ ຂ້ອຍກໍຈະໄປທີ່ 15 ເນາະທຸກຄົນ 15.7 18 ເນາະ. ຄູນກຳໄລ ຄູນທຶນ ຄູນກຳໄລເນາະທຸກຄົນ. ມາເບິ່ງນຳກັນແຫຼະເນາະທຸກຄົນ ວ່າເປັນຈັ່ງໃດເນາະ ກັບການເທຣດຕາມສີແທ່ງທຽນເນາະທຸກຄົນ ໂຕນີ້. ໂອເຄເນາະທຸກຄົນ ອໍເດີນີ້ຂ້ອຍຕາມຂາຍແລ້ວເນາະ ຂາຍເລີຍເນາະ ເພາະວ່າມັນປິດແດງເນາະ ຂ້ອຍກໍຂາຍເລີຍ. ຂ້ອຍກໍຈະຄູນເງິນເນາະ ຖ້າພາດເນາະ. ຂ້ອຍຈະໄປ 15.8 ເນາະ ມາເບິ່ງວ່າມັນຈະພາດບໍ່ເນາະ ອໍເດີນີ້. ເຫັນບໍ່ທຸກຄົນ ມັນກະລົງໄປເນາະ ແບບວ່າເຮົາບໍ່ຕ້ອງວິເຄາະຍາກໆເນາະທຸກຄົນເນາະ. ອໍເດີນີ້ຖ້າວິນ ຂ້ອຍກໍຈະກັບມາເດີນຄືເກົ່າອີກເນາະ. ກະໂຕນີ້ເນາະທຸກຄົນ ເທັກນິກໃນການເດີນເງິນເນາະ ຖ້າເຮົາຮູ້ເດີນ ມັນກະຈະເຫັນກຳໄລເນາະ. ສ່ວນໃຜທີ່ມັກອໍອິນ ອາດຈະຢູ່ບໍ່ລອດເນາະທຸກຄົນ ຂ້ອຍບອກເລີຍວ່າຢູ່ບໍ່ລອດເນາະ. ເປັນຈັ່ງໃດທຸກຄົນເນາະ ຖືວ່າໄດ້ຜົນຢູ່ບໍ່ ຕາມຂ້ອຍໃສ່ມາ ເຫັນບໍ່? ແຕ່ວ່າຕອນນີ້ເຮົາກໍບວກເນາະ ບວກຫຼາຍ ສຳລັບຂ້ອຍແຫຼະ ຂ້ອຍວ່າຂ້ອຍບວກຫຼາຍແລ້ວເນາະທຸກຄົນ. ຕອນນີ້ຂ້ອຍໄດ້ 55 ແລ້ວເນາະ ແຕ່ວ່າຈາກງົບ 36 ເນາະ ກໍບວກ ກໍຖືວ່າຫຼາຍແລ້ວເນາະທຸກຄົນເນາະ. ຖືວ່າໂອກາດເຮົາກໍບວກຫຼາຍເລີຍເນາະ. ໂອເຄເນາະທຸກຄົນ ສ່ວນໃຜທີ່ມັກຄລິບນີ້ກໍຢ່າລືມກົດໄລເນາະ ຫຼືວ່າກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ກັບອາຈານເນາະ ຈະໄດ້ເຮັດແບບວ່າຖ່າຍທອດບົດຮຽນ ຫຼືວ່າແບບອັບເດດຂ່າວສານໃໝ່ໆ ທຸກຄົນໄດ້ແບບປັບໃຊ້ນຳກັນເນາະທຸກຄົນເນາະ. ສຳລັບຮອດນີ້ອາຈານກໍຈະໄດ້ລາເນາະທຸກຄົນເນາະ ຂໍຂອບໃຈເນາະ.